ຮັລໂຫຼ ວິດີໂອນີ້ອາຈານຈະພາແກ້ບົດເສັງຈົບຊັ້ນ ມ.7 ໃນສົກຮຽນ 2023-2024 ປະມານ 13 ຂໍ້ເນາະ. ໂອເຄ ເຮົາເລີ່ມຕົ້ນຈາກຂໍ້ທີ 1 ກັນເລີຍ. ຂໍ້ທີ 1 ເພິ່ນວ່າ ແຜ່ນມົນໜຶ່ງມີມວນສານ 10 ກິໂລກຣາມ ກໍຄືເຮົາມີ m ເທົ່າ 10 ກິໂລກຣາມເນາະ ແລະ ມີລັດສະໝີ 20 ຊັງຕີແມັດ. ລັດສະໝີ 20 ຊັງຕີແມັດ ກໍຄືຕົວ r r ແມ່ນ 20 ຊັງຕີແມັດ. r ນີ້ເຮົາຈະໃສ່ເປັນ r ນ້ອຍ r ໃຫຍ່ກໍໄດ້ເດີ. ອາຈານຈະປ່ຽນເປັນ r ໃຫຍ່ເອົາເນາະ. r ແມ່ນ 20 ຊັງຕີແມັດ ເຮົາປ່ຽນເປັນແມັດໄວ້ໂລດ ເທົ່າກັບ 20 ຄູນ 10 ກຳລັງລົບ 2 ໄດ້ບໍ່? ຫຼືເທົ່າກັບແມັດເດຊີຊັງຕີ ເທົ່າກັບ 0.2 ແມັດເນາະ ອັນດຽວກັນເດີ. ປິ່ນອ້ອມແກນຜ່ານຈຸດສູນກາງມວນສານ ຕັ້ງສາກກັບແຜ່ນມົນ ໂດຍຄວາມເລັ່ງມຸມ ຄວາມເລັ່ງມຸມກໍຄືໂຕເອັບຊິລອນເນາະ. ເຮົາມີເອັບຊິລອນ ເອັບຊິລອນເທົ່າກັບ 3 ລາດຽງຕໍ່ວິກຳລັງສອງ. ແຮງບິດຂອງແຜ່ນມົນແມ່ນເທົ່າໃດ? ຖາມຫາແຮງບິດຂອງແຜ່ນມົນແມ່ນໂຕທອກເນາະ ທອກ. ໃນນັ້ນເຮົາມີສູດກໍຄືຫຍັງ? ສູດໃນການຄິດໄລ່ທອກ ທອກເທົ່າກັບ I ຄູນໃຫ້ເອັບຊິລອນ ນັ້ນຄືສູດທີໜຶ່ງເນາະ. ສູດທີສອງ ທອກເທົ່າກັບ F ຄູນ R ນີ້ ເຮົາໃຊ້ສູດໃດກໍໄດ້ R ໃຫຍ່ກໍໄດ້ ທອກເທົ່າກັບ F ຄູນ R ເນາະ. ເຊິ່ງຕາມທີ່ອາຈານເບິ່ງຂໍ້ມູນສຳລັບຂໍ້ທີໜຶ່ງ ອາຈານຄິດວ່າເຮົາໜ້າຈະໃຊ້ສູດນີ້ໃນການຊອກຫາທອກ ກໍຄືຊອກຫາແຮງບິດເນາະ. ເຊິ່ງຖ້າຫາກວ່າເຮົາໃຊ້ສູດນີ້ ເຮົາກໍຕ້ອງໄດ້ຊອກຫາ I I ກໍຄື ເອີ້ນຫຍັງ ໂມມັງອຶ່ງຕຶ້ງຂອງແຜ່ນມົນນີ້ເນາະ. ໂມມັງອຶ່ງຕຶ້ງຂອງແຜ່ນມົນເທົ່າກັບເທົ່າໃດ? ໂມມັງອຶ່ງຕຶ້ງຂອງແຜ່ນມົນ ຖ້າເປັນແຜ່ນມົນໄດ໋ເນາະ ໂມມັງອຶ່ງຕຶ້ງຂອງແຜ່ນມົນ I ເທົ່າກັບ 1 ສ່ວນ 2 m r ກຳລັງສອງ. ນີ້ ໂຕນີ້ຄືສິ່ງທີ່ເຮົາຕ້ອງຈື່. ບົດຮຽນນີ້ເປັນບົດຮຽນທີ່ນອນຢູ່ໃນພາກທີໜຶ່ງເນາະ ກ່ຽວກັບການເຄື່ອນທີ່ປິ່ນເນາະ. ສູດຄິດໄລ່ໂມມັງອຶ່ງຕຶ້ງຂອງແຕ່ລະວັດຖຸ ເຮົາຄວນກຳໃຫ້ມັນໄດ້ເນາະ ໂດຍສະເພາະແມ່ນແຜ່ນມົນ ທໍ່ກົມບາງ ມີຫຍັງອີກ? ກໍຊິມີປະມານນັ້ນ ແຜ່ນມົນ ທໍ່ກົມບາງ ໄດ້ ທໍ່ກົມຕັນຊີ້ນະເນາະ ເຮົາຕ້ອງຮູ້ໄວ້. I ເທົ່າກັບ 1 ສ່ວນ 2 m r ກຳລັງສອງ ອາຈານຈະແທນເລີຍເດີ I ເທົ່າກັບ 1 ສ່ວນ 2 m m ແມ່ນ 10 ເນາະ 10 ຄູນໃຫ້ r ກຳລັງສອງ r ກຳລັງສອງກໍຄື 20 ຄູນ 10 ກຳລັງລົບ 2 ທັງໝົດຂຶ້ນກຳລັງສອງເນາະ. ເຮົາຊອກຫາ I ກ່ອນກໍແລ້ວກັນ. ເຮົາຈະໄດ້ I ເທົ່າກັບ ອາຈານຮອນ 10 ກັບ 2 ເນາະ ເອົາ 10 ຫານ 2 ເຫຼືອ 5 ຕົວະ 10 ຫານ 2 ເຫຼືອ 5 ໂຕນີ້ແມ່ນ 20 ກຳລັງສອງກໍກາຍເປັນ 400 400 ຄູນ 10 ກຳລັງລົບ 4 ແມ່ນຕິ ຄູນ 2 ເຂົ້າມານີ້ ຄູນ 2 ເຂົ້າມານີ້ເນາະ ກາຍເປັນເທົ່າໃດ? 5 4 20 ແມ່ນ 2000 ບໍ່? 2000 ຄູນ 10 ກຳລັງລົບ 4 ເຊິ່ງ 2000 ຄູນ 10 ກຳລັງລົບ 4 ກໍຊິເທົ່າກັບ 0.2 ເນາະ 0.2 ກິໂລກຣາມ ແມັດກຳລັງສອງ. ອັນນີ້ຄືຄ່າຂອງ I ເນາະ. ບັດນີ້ສຳລັບຄ່າຂອງທອກ ທອກກໍຊິເທົ່າກັບ I ກໍຄື 0.2 ຫັ້ນ ຄູນໃຫ້ເອັບຊິລອນ ເອັບຊິລອນແມ່ນ 3 ເນາະ. ສະນັ້ນທອກຂອງເຮົາຈຶ່ງເທົ່າກັບ 0.6 ນິວຕັນຄູນແມັດ. ນີ້ຄືວິທີການແກ້ບົດເລກຂໍ້ທີໜຶ່ງຂອງບົດເສັງສົກຮຽນ 2023-2024 ຄຳຕອບຄືຂໍ້ B ເນາະ. ໄດ້ ໄປເບິ່ງຂໍ້ທີສອງ. ຂໍ້ທີສອງເປັນທິດສະດີ. ຂໍ້ໃດແມ່ນສູດຄິດໄລ່ເວລາຮອບວຽນຂອງການສັ່ນໄກວຂອງລູກໄກວດ່ຽວ? ລູກໄກວດ່ຽວໝາຍເຖິງລະບົບທີ່ປະກອບມີວັດຖຸມວນສານ m ຫ້ອຍດ້ວຍເສັ້ນເຊືອກທີ່ມີຄວາມຍາວ L ອັນນີ້ເອີ້ນວ່າລູກໄກວດ່ຽວ ລູກໄກວດ່ຽວເນາະ. ເວລາຮອບວຽນຂອງລູກໄກວດ່ຽວແມ່ນຈະເທົ່າກັບ 2 ປີ ຮາກຂັ້ນສອງຂອງ L ສ່ວນ G ຄຳຕອບຄືຂໍ້ A ເນາະ. ຄວາມຈິງແລ້ວ ບໍ່ວ່າຈະເປັນເວລາຮອບວຽນຂອງລູກໄກວດ່ຽວ ຄວາມຖີ່ຂອງລູກໄກວດ່ຽວ ສຳລັບອາຈານແມ່ນອາຈານບໍ່ຈື່ພວກນີ້ເນາະ ແຕ່ອາຈານຈະຈື່ເອົາສູດດຽວ ກໍຄືສູດຂອງໂອເມກາ. ສູດຂອງໂອເມການີ້ ໂອເມການີ້ຈະເທົ່າກັບ G ສ່ວນ L G ສ່ວນ L. ຖ້າຫາກໃຜໄດ້ຮຽນນຳອາຈານແທ້ໆນີ້ນະ ອາຈານບໍ່ໄດ້ແນະນຳໃຫ້ຈື່ສູດນີ້ຊ້ຳ. ອາຈານໃຫ້ທຳຄວາມເຂົ້າໃຈກັບມັນວ່າເປັນຫຍັງໂອເມກາຈຶ່ງເທົ່າກັບອັນນີ້. ເມື່ອເຮົາສາມາດທຳຄວາມເຂົ້າໃຈກັບອັນນີ້ ເວລາເຮົາຂຽນສູດຂອງໂອເມກາ ເຮົາຈະສາມາດຂຽນໄດ້ຢ່າງຖືກຕ້ອງເລີຍເນາະ. ແລະ ເມື່ອເຮົາໄດ້ສູດຂອງໂອເມກາ ເຮົາກໍໃຊ້ການພົວພັນຫຍັງ? ການພົວພັນກໍຄືໂອເມກາເທົ່າກັບ 2 pi F ຖອນເອົາ F F ເທົ່າໂອເມກາສ່ວນ 2 pi ຫຼືເທົ່າກັບ 1 ສ່ວນ 2 pi ຄູນໃຫ້ໂອເມກາຊີ້ນະ ໄດ້. ເມື່ອໂອເມກາເທົ່າກັບເທົ່ານີ້ F ເທົ່າກັບ 1 ສ່ວນ 2 pi ຄູນໃຫ້ໂອເມກາ ເຮົາກໍພຽງແຕ່ເອົາຕົວນີ້ມາແທນໃສ່ນີ້ ກໍກາຍເປັນສູດ F ແລ້ວຊີ້ນະ. ໃນທຳນອງດຽວກັນ ສູດຂອງ T ສູດຂອງ T ເຮົາກໍຊິໃຊ້ຫຍັງ? ສູດຂອງ T ເຮົາກໍໃຊ້ ອາຈານຂໍຂຽນຢູ່ຈຸດນີ້ເດີ. ສູດຂອງ T ກໍຫຍັງ? ເຮົາມີໂອເມກາເທົ່າກັບ 2 pi ສ່ວນ T ໄດ້ຕົວະ ຕົວນີ້ ໂອເມກາເທົ່າ 2 pi ສ່ວນ T T ເທົ່າກັບອີ່ຫຍັງ? 2 pi ສ່ວນໂອເມກາ ເທົ່ານີ້ຊື່ໆ ໄດ້. ຕຳແໜ່ງທີ່ເປັນໂອເມກາ ເຮົາເອົາຕົວນີ້ໄປແທນໃສ່ປຶບ ເຮົາຈະໄດ້ສູດຂອງ T ທັນທີ. ລອງແທນໃສ່ເບິ່ງ ຄຳຕອບທີ່ຖືກຕ້ອງຄືຂໍ້ A T ຈະເທົ່າກັບ 2 pi ຮາກຂັ້ນ 2 ຂອງ L ສ່ວນ G ໄດ້ບໍ່? ໄດ້. ນັ້ນຄືຂໍ້ທີ 2 ກ່ຽວກັບການສັ່ນໄກ. ໄປເບິ່ງຂໍ້ທີ 3 ວົງຈອນໄຟຟ້າ ວົງຈອນໄຟຟ້າມີເຄື່ອງຕ້ານໄຟຟ້າກົງ ເຄື່ອງຕ້ານໄຟຟ້າກົງກໍຄືຕົວ R ເນາະ ກໍສາຍມີຄວາມຕ້ານສະທ້ອນ 5 ໂອມ ຄວາມຕ້ານສະທ້ອນໝາຍເຖິງ ZL ແລະ ເຄື່ອງທ້ອນມີຄວາມຕ້ານບັນຈຸ 35 ໂອມ ເຄື່ອງຕ້ານບັນຈຸ ຄວາມຕ້ານບັນຈຸແມ່ນ ZC ເນາະ ຕໍ່ລຽນ ຂໍ້ນີ້ແມ່ນຕໍ່ລຽນ ແລ້ວຕໍ່ໃສ່ກັບໝໍ້ໄຟຟ້າກະແສສະຫຼັບທີ່ມີຜົນລົບລະດັບໄຟຟ້າ 100 ໂວນ ອັນນີ້ຄືໂຕ U ເນາະ. ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານວົງຈອນແມ່ນເທົ່າໃດ? ຖາມຫາ I ວ່າເທົ່າໃດເນາະ. ຄືເຮົາມີສາມອຸປະກອນ ມີ R ມີກໍສາຍ ແລະກະມີເຄື່ອງທ້ອນຕໍ່ລຽນກັນເນາະ ຕໍ່ລຽນກັນ. ອາຈານຂໍກຳນົດຂໍ້ມູນຈັ່ງຊີ້ເດີ ເຮົາມີ R ເທົ່າກັບ 40 ໂອມ ເຮົາມີ ZL ເທົ່າ 5 ໂອມ ແລະ ZC ເທົ່າ 35 ໂອມເນາະ ແລ້ວກໍເຮົາມີ U ລວມເທົ່າ 100 ໂວນ ຊອກກະແສໄຟຟ້າທີ່ແລ່ນຜ່ານວົງຈອນ ເຊິ່ງວົງຈອນກໍເປັນດັ່ງນີ້ ອາຈານຈະແຕ້ມ ມີຄວາມຕ້ານ R ເນາະ ລຽນກັນກັບກໍສາຍ ແລ້ວກໍໄປລຽນກັນກັບເຄື່ອງທ້ອນ C ເນາະ ແລະ ຫຼັງຈາກນັ້ນໄປຕໍ່ໃສ່ກັບໝໍ້ໄຟຟ້າກະແສສະຫຼັບທີ່ມີຜົນລົບລະດັບໄຟຟ້າເທົ່າກັບ 100 ໂວນແບບນີ້. ຖາມຫາກະແສໄຟຟ້າທີ່ໄຫຼຜ່ານ ຖາມຫາກະແສໄຟຟ້າທີ່ໄຫຼຜ່ານວ່າມັນມີກະແສໄຟຟ້າໄຫຼຜ່ານເທົ່າໃດນະ ມີກະແສໄຟຟ້າໄຫຼຜ່ານເທົ່າໃດ. ໃນການຖາມຫາກະແສໄຟຟ້າທີ່ໄຫຼຜ່ານວົງຈອນ ສຳລັບອາຈານແລ້ວ ອາຈານຈະຊອກກະແສໄຟຟ້າທີ່ໄຫຼຜ່ານວົງຈອນດັ່ງນີ້ເນາະ. ອາຈານຈະຂຽນໃສ່ດີ ໂອເຄ ຂຽນໃສ່ສ່ວນນີ້ກໍໄດ້ເນາະ ຊອກຫາ I ວ່າມັນເທົ່າເທົ່າໃດ. ໃນການຊອກຫາກະແສໄຟຟ້າລວມທີ່ໄຫຼຜ່ານວົງຈອນ ອາຈານຈະໃຊ້ສູດນີ້ເລີຍ ຄື I ເທົ່າກັບ U ສ່ວນຄວາມຕ້ານລວມເລີຍ ເຊິ່ງຄວາມຕ້ານລວມກໍຄືໂຕ Z ນັ້ນເອງ. ນີ້ຄືສູດທີ່ອາຈານຈະໃຊ້ໃນການຊອກຫາຄວາມເຂັ້ມກະແສໄຟຟ້າທີ່ໄຫຼຜ່ານວົງຈອນເນາະ. ໃນນັ້ນເຮົາມີແລ້ວ U ເທົ່າກັບ 100 ວຽກຂອງເຮົາຄືເຮົາຕ້ອງໄປຊອກຫາໂຕຄວາມຕ້ານລວມຫັ້ນ ແມ່ນບໍ່? ຄວາມຕ້ານລວມຫັ້ນ ເພາະວ່າດຽວນີ້ມັນມີຢູ່ສາມອຸປະກອນ ແນ່ນອນ ເຮົາຕ້ອງເອົາຄວາມຕ້ານທັງສາມອຸປະກອນມາລວມກັນ ແຕ່ວ່າໃນການລວມຄວາມຕ້ານຂອງວົງຈອນໄຟຟ້າທີ່ເປັນໄຟຟ້າກະແສສະຫຼັບນີ້ ແມ່ນເຮົາຈະລວມໂດຍການໃຊ້ສູດສະເພາະຂອງມັນ ກໍຄືຫຍັງ? Z ລວມຈະເທົ່າກັບ R ກຳລັງສອງບວກໃຫ້ ZC ລົບໃຫ້ ZL ທັງໝົດຂຶ້ນກຳລັງສອງເນາະ. ແລະ ຄວາມຈິງເຮົາຈະເອົາ ZC ລົບ ZL ຫຼື ZL ລົບ ZC ກໍໄດ້ໃນສ່ວນນີ້ນະເນາະ. ແຕ່ວ່າອາຈານໄດ້ແນະນຳນັກຮຽນອາຈານກໍຄື ຖ້າຫາກວ່າໂຕໃດມີຄ່າໃຫຍ່ໃຫ້ເອົາໂຕນັ້ນຕັ້ງ ກໍຄື ZC ນີ້ຫຼາຍກວ່າ ZL ອາຈານຈະເອົາ ZC ລົບ ZL ຊີ້ນະ ສູດຂອງມັນກໍເລີຍກາຍເປັນຈັ່ງຊີ້ເນາະ. ບັດນີ້ເຮົາກໍພຽງແຕ່ຫຍັງ? ເຮົາກໍພຽງແຕ່ແທນຄ່າເຂົ້າໄປ ແທນຄ່າເຂົ້າໄປ ເຮົາຈະໄດ້ Z ເທົ່າກັບຮາກຂັ້ນສອງຂອງ R ແມ່ນ 40 ຈະເທົ່າກັບ 40 ກຳລັງສອງ ບວກໃຫ້ ZC ລົບ ZL ZC ແມ່ນ 35 ZL ແມ່ນ 5 ສະນັ້ນແລ້ວຈະເຫຼືອຢູ່ເປັນ 30 ກຳລັງສອງ ໄດ້ບໍ່? ໄດ້. ຖ້າຫາກວ່າເຮົາໄລ່ດີໆນະ ແລ້ວຖອນຮາກອອກມາ Z ຂອງເຮົາຈະອອກ 50 ໂອມ. ລອງໄລ່ເບິ່ງເດີ Z ຂອງເຮົາຈະອອກຢູ່ 50 ໂອມ ລອງໄລ່ເບິ່ງ ໄດ້. ຖ້າຫາກວ່າເຮົາບໍ່ລຶ້ງທີ່ຈະໄລ່ເລກລັກສະນະນີ້ ບາງຄົນກໍອາດຈະແບບໄລ່ໃນລັກສະນະທຳມະດາ ຢ່າງເຊັ່ນ 40 ກຳລັງສອງ ກໍເອົາ 40 ຄູນ 40 30 ກຳລັງສອງ ກໍເອົາ 30 ບວກ 30 30 ຄູນ 30 ຊີ້ນະ ຫຼັງຈາກນັ້ນເອົາຜົນຂອງມັນມາບວກກັນ ແລ້ວກໍຖອນຮາກ. ເຊິ່ງແນ່ນອນ ບໍ່ວ່າເຮົາຈະເຮັດຈັ່ງໃດກໍຕາມ ມັນກໍຈະອອກມາ 50 ໂອມ. ລອງໄລ່ເບິ່ງເດີ. ສຳລັບວິດີໂອນີ້ອາຈານຈະບໍ່ໄດ້ໄລ່ໃຫ້ລະອຽດຂະໜາດນັ້ນເນາະ. ສະຫຼຸບຄືຕອນນີ້ອາຈານໄດ້ Z ເທົ່າກັບ 50 ໂອມ. ເມື່ອອາຈານໄດ້ Z ເທົ່າກັບ 50 ໂອມ ສະນັ້ນອາຈານຈະໄດ້ກະແສໄຟຟ້າທີ່ໄຫຼຜ່ານວົງຈອນກໍຄື I ເທົ່າກັບ 100 ສ່ວນໃຫ້ 50 ເນາະ. ຄຳຕອບສຸດທ້າຍ ກະແສໄຟຟ້າທີ່ໄຫຼຜ່ານວົງຈອນຈະເທົ່າກັບ 100 ສ່ວນ 50 ກໍຄື 2 ແອມແປ. ໄດ້ ມັນຈະມີກະແສໄຟຟ້າໄຫຼຜ່ານວົງຈອນຢູ່ 2 ແອມແປ. ຄຳຕອບຄືຂໍ້ C ນະ. ນັ້ນຄືຂໍ້ທີສາມນະ. ໄປເບິ່ງຂໍ້ທີສີ່ ກ່ຽວກັບຫຍັງນີ້? ຂໍ້ທີສີ່ກ່ຽວກັບການສັ່ນໄກວ. ເຂົາເຈົ້າໃຫ້ເຮົາຂຽນສົມຜົນເນາະ ໂດຍທີ່ເຂົາເຈົ້າໃຫ້ຂໍ້ມູນເຮົາມາກໍຄື ວັດຖຸໜຶ່ງສັ່ນໄກວກົມກຽວດ້ວຍໄລຍະປ່ຽນ, ໄລຍະປ່ຽນກໍຄືຕົວ A ເນາະ ແລະ ມີຄວາມຖີ່ ຕົວນີ້ແມ່ນ F ເນາະ. ໃນເວລາ t ເທົ່າ 0 ວັດຖຸຜ່ານທີ່ຕັ້ງດຸ່ນດ່ຽງ. ໃນເວລາ t ເທົ່າ 0 ວັດຖຸຜ່ານທີ່ຕັ້ງດຸ່ນດ່ຽງ. ໃນຈຸດນີ້ນີ້ ຂໍ້ມູນດັ່ງກ່າວກໍຄືເຮົາຮູ້ວ່າ ໃນຕອນທີ່ t ເທົ່າ 0 ຫັ້ນ ວັດຖຸຢູ່ຕຳແໜ່ງທີ່ຕັ້ງດຸ່ນດ່ຽງ. ຄັນວັດຖຸຢູ່ທີ່ຕັ້ງດຸ່ນດ່ຽງ ສະແດງວ່າຫຍັງ? ສະແດງວ່າໄລຍະເຄື່ອນຍ້າຍຕອນນັ້ນ ໃນຕອນທຳອິດຂອງມັນກໍຄື x 0 ເທົ່າກັບ 0 ໄດ້. ໃນການຂຽນສົມຜົນ ຖ້າຫາກໂຈດເຂົາເຈົ້າໃຫ້ເຮົາຂຽນສົມຜົນ ສິ່ງທີ່ເຮົາຕ້ອງກຳນົດໃຫ້ເປັນຄື ຕອນທີ່ t ເທົ່າ 0 x 0 ເທົ່າເທົ່າໃດ ເຮົາຕ້ອງກຳນົດໃຫ້ເປັນ. ຖ້າຫາກເຮົາບໍ່ຮູ້ກຳນົດຕົວນີ້ ເຮົາຈະບໍ່ສາມາດຂຽນສົມຜົນຂອງການສັ່ນໄກວໄດ້ ແມ່ນບໍ່? ຕ້ອງເບິ່ງດີໆ. ຄືຂໍ້ນີ້ເຂົາຈະບອກວ່າ ຕອນເວລາທຳອິດ ຕອນ t ເທົ່າ 0 ວັດຖຸຜ່ານທີ່ຕັ້ງດຸ່ນດ່ຽງ. ເຮົາຕ້ອງເຂົ້າໃຈເອງໂລດວ່າ ຖ້າວັດຖຸຜ່ານທີ່ຕັ້ງດຸ່ນດ່ຽງ ສະແດງວ່າ x 0 ຕ້ອງເທົ່າ 0. ນີ້ຄືວິທີການກຳນົດ x 0. ຖ້າເຮົາກຳນົດ x 0 ບໍ່ໄດ້ ບໍ່ສາມາດແກ້ເລກຂໍ້ນີ້ໄດ້, ບໍ່ສາມາດຂຽນສົມຜົນຂອງການສັ່ນໄກວໄດ້ ໄດ້ເນາະ. ເຂົາຈະບອກຫຍັງ? ສົມຜົນໄລຍະເຄື່ອນຍ້າຍຂອງວັດຖຸແມ່ນເທົ່າໃດ? ເຂົາເຈົ້າໃຫ້ເຮົາຂຽນສົມຜົນໄລຍະເຄື່ອນຍ້າຍ ເຊິ່ງເຮົາຮູ້ວ່າ ສົມຜົນໄລຍະເຄື່ອນຍ້າຍ ຖ້າເຮົາຈະຂຽນ ເຮົາຕ້ອງກຳຮູບຮ່າງທົ່ວໄປຂອງສົມຜົນໄລຍະເຄື່ອນຍ້າຍໃຫ້ໄດ້ເນາະ. ຮູບຮ່າງທົ່ວໄປແລ້ວແມ່ນຫຍັງ? x ເທົ່າ a ຊິນໂອເມກາ t ບວກຟີ 0. ຫຼັງຈາກທີ່ເຮົາກຳຮູບຮ່າງທົ່ວໄປຂອງສົມຜົນໄລຍະເຄື່ອນຍ້າຍໄດ້ແລ້ວ ວ່າມັນມີຈັ່ງຊີ້ນະ, ວຽກຂອງເຮົາຄື ເຮີ້ຍ ໄປຊອກຫາ a ມາໃສ່ ວ່າ a ເທົ່າເທົ່າໃດ ເອົາມາແທນໃສ່, ໂອເມກາເທົ່າເທົ່າໃດ ເອົາມາແທນໃສ່, ຟີ 0 ເທົ່າເທົ່າໃດ ເອົາມາແທນໃສ່. ນີ້ຄືວຽກຂອງເຮົາເນາະ ໄດ້. ເຊິ່ງໃນນັ້ນ a ເຂົາເຈົ້າໃຫ້ມາເລີຍເນາະ ເທົ່າກັບ 8, ໂອເມກາ ໄປຊອກໂອເມກາ ໄປຊອກໂອເມກາ, ໂອເມກາເທົ່າກັບເທົ່າໃດ? ໂອເມກາເທົ່າກັບ 2 ປີ f. ງ່າຍໃນການຊອກຫາໂອເມກາກໍງ່າຍ ເທົ່າກັບ 2 ປີຄູນໃຫ້ 5 ລ້າໆ ບໍ? ເວົ້າໄປ 5 ລ້າໆ ເນາະ. ໂອເຄ ໂອເມກາເທົ່າກັບ 10 ປີ. ນີ້ຄືຄ່າຂອງໂອເມກາ ເທົ່າກັບ 10 ປີ. ໄດ້ໄປລະສອງໂຕ, a ໄດ້ລະ, ໂອເມກາໄດ້ລະ, ຍັງຟີ 0. ອາຈານຊອກຫາຟີ 0 ຈາກໃສອາຈານ? ຊອກຫາຟີ 0 ຈາກໃສ? ນີ້ຄືສູດຊອກຫາຟີ 0. ຖ້າໃຜຍັງບໍ່ຮູ້ ຈື່ໄວ້ ສູດໃນການຊອກຫາຟີ 0 ຊອກຫາຟີ 0 ແມ່ນໃຫ້ໃຊ້ສູດນີ້ ໂກດ ໂອ້ ຂໍໂທດ ຊິນຟີ 0 ເທົ່າກັບ x 0 ສ່ວນ a. ນີ້ຄືສູດມັນ ໃຫ້ຂຽນໄວ້. ສູດຊອກຫາຟີ 0 ໃຫ້ຊອກຈາກນີ້ ຂຽນໄວ້ ແມ່ນບໍ່? ນີ້ຄືເຫດຜົນວ່າເປັນຫຍັງການຂຽນສົມຜົນ ສິ່ງທີ່ເຮົາຕ້ອງເຮັດໃຫ້ໄດ້ຄືກຳນົດຄ່າຂອງ x 0 ມາໃຫ້ໄດ້ ເພາະຄ່າຂອງ x 0 ເຮົາຈະໃຊ້ມາຊອກຫາຟີ 0 ແມ່ນບໍ່? ຖ້າເຮົາກຳນົດຄ່າຂອງ x 0 ບໍ່ໄດ້ ເຮົາຈະບໍ່ສາມາດຊອກຫາຄ່າຂອງຟີ 0 ໄດ້. ເມື່ອເຮົາບໍ່ສາມາດກຳນົດຄ່າຂອງຟີ 0 ໄດ້ ເຮົາຈະບໍ່ຮູ້ວ່າ ເຮີ້ຍ ສົມຜົນດັ່ງກ່າວ ສົມຜົນການສັ່ນໄກວຂອງມັນແມ່ນຈະມີຮູບຮ່າງຈັ່ງໃດ ເຮົາຈະບໍ່ຮູ້ ແມ່ນບໍ່? ໄດ້ນະ. ແລະ ອີກອັນໜຶ່ງ ສູດໃນການຊອກຫາຟີ 0 ບໍ່ໄດ້ມີສະເພາະແຕ່ສູດດຽວເນາະ. ຄືໂຕນີ້ນີ້ ສູດໃນການຊອກຫາຟີ 0 ມີຢູ່ສອງແບບ. ອີກແບບໜຶ່ງລະແມ່ນຊອກຈາກນີ້ໄດ້ ໂກດຟີ 0 ເທົ່າກັບ x 0 ສ່ວນ a ນີ້ນະ. ນີ້ ສູດນີ້ກໍໄດ້ ແຕ່ວ່າເຮົາຈະໃຊ້ສູດນີ້ໃນການຊອກຫາຟີສູນ ກໍຕໍ່ເມື່ອສົມຜົນດັ່ງກ່າວເຮົາຂຽນສົມຜົນໃນຮູບຮ່າງຂອງຕຳລາໂກດເນາະ. ຖ້າຫາກສົມຜົນຂອງເຮົາ ເຮົາຂຽນຢູ່ໃນຮູບຮ່າງຂອງຕຳລາຊິນ ຫຼືຕົວເລືອກເຂົາເຈົ້າໃຫ້ເຮົາມາເລືອກເລີຍນະ ຢູ່ໃນຮູບຮ່າງຕຳລາຊິນນີ້ນະ ເຮົາກໍຈະຂຽນສົມຜົນໃນຮູບຮ່າງຕຳລາຊິນ. ຖ້າເຮົາຂຽນສົມຜົນໃນຮູບຮ່າງຕຳລາຊິນ ໃນການຂຽນ ໃນການຊອກຫາຄ່າຂອງຟີສູນ ເຮົາຈະໃຊ້ສູດຊິນຊີ້ນະ ນີ້ເດີເນາະ. ໂອເຄ ອາຈານຈະແທນຄ່າຢູ່ເບື້ອງນີ້ເດີ ເຮົາຈະໄດ້ຊິນຟີສູນເທົ່າກັບ x ສູນສ່ວນ a x ສູນເຮົາເທົ່າສູນ a ເທົ່າເທົ່າໃດ? a ເທົ່າແປດ ສູນສ່ວນແປດອອກຫຍັງ? ສູນສ່ວນແປດອອກສູນ ສູນສ່ວນແປດອອກສູນເນາະ. ເມື່ອຊິນຟີສູນເທົ່າສູນແລ້ວ ເຮົາຕ້ອງເບິ່ງຕໍ່ວ່າ ເຮີ້ຍ ຊິນຂອງມຸມຫຍັງອອກສູນ? ຄຳຕອບຄື ຊິນຂອງສູນມີຄ່າເທົ່າສູນ ແມ່ນຫຼືບໍ່ແມ່ນ? ມີແຕ່ຊິນຂອງສູນທີ່ມີຄ່າເທົ່າສູນ ສະແດງວ່າຫຍັງ? ສະແດງວ່າ ເຮີ້ຍ ຟີສູນນະ ສະແດງວ່າຟີສູນນະເທົ່າສູນ. ໂອເຄ ແລ້ວໄປ ເມື່ອເຮົາຮູ້ວ່າ ເຮີ້ຍ ຟີສູນເທົ່າສູນ ສະນັ້ນສົມຜົນເຮົາຈະໄດ້ຫຍັງ? ສະນັ້ນສົມຜົນເຮົາກໍຄື ເຮົາຈະໄດ້ເປັນ x ເທົ່າກັບ a a ແມ່ນແປດ ຊິນໂອເມກາແມ່ນ 10 ປີ t ແມ່ນຂຽນປະໄວ້ຄືເກົ່າ ບວກໃຫ້ສູນ ຫຼື x ເທົ່າແປດ ຊິນຂອງ 10 ປີ t ຫົວໜ່ວຍເປັນຊັງຕີແມັດ ຫົວໜ່ວຍເປັນຊັງຕີແມັດ ຫົວໜ່ວຍແມ່ນເອົາຕາມຫົວໜ່ວຍຂອງ a ນີ້ ເຮົາແທນ a ດ້ວຍຫົວໜ່ວຍໃດ ກໍຫົວໜ່ວຍຂອງສົມຜົນກໍຈະເປັນຈັ່ງຊັ້ນ. ອັນວ່າຄຳຕອບແມ່ນຂໍ້ໃດລະ? ຄຳຕອບແມ່ນຂໍ້ C ນະ ຄຳຕອບແມ່ນຂໍ້ C. ເບິ່ງຂໍ້ຕໍ່ໄປ ຂໍ້ຕໍ່ໄປ ຂໍ້ທີຫ້າ ຄື້ນອອກຕະຫຼອດ ອອກທຸກປີ ບໍ່ສະເພາະແຕ່ປີ 2023-24 ອາຈານເຫັນອອກເກືອບທຸກປີ. ບົດເລກທີ່ເຂົາເຈົ້າໃຫ້ສົມຜົນມາ ແລ້ວເຂົາເຈົ້າໃຫ້ເຮົາຊອກຫາຄວາມໄວ ຫຼືຊອກຫາຄວາມຍາວຄື້ນ ຫຼືຊອກຫາເວລາຮອບວຽນຊີ້ນະ ແລ້ວແຕ່ເຂົາເຈົ້າຈະໃຫ້ຊອກ. ເພາະວ່າໃນການໃຫ້ສົມຜົນມາ ເຂົາເຈົ້າຈະສາມາດຖາມຫາໄດ້ຫຼາຍຢ່າງ. ເພາະສະນັ້ນແລ້ວ ບົດຮຽນກ່ຽວກັບຄື້ນນີ້ ບົດຮຽນກ່ຽວກັບຄື້ນນີ້ ເຮົາຕ້ອງຮູ້ຈັກວິທີເຮັດນະ. ນີ້ຄືສົມຜົນທີ່ເຂົາເຈົ້າໃຫ້ມາ ນີ້ຄືສົມຜົນທີ່ເຂົາເຈົ້າໃຫ້ມາເນາະ ແລ້ວກໍຈະຖາມຫາຄວາມໄວຂອງຄື້ນ. ຄວາມໄວຂອງຄື້ນ ຖ້າຫາກເພິ່ນໃຫ້ສົມຜົນມາ ອາຈານແນະນຳເລີຍ ຊອກຄວາມໄວຂອງຄື້ນ ໃຫ້ໃຊ້ສູດ v ເທົ່າລຳດາສ່ວນ t ໄດ້ເລີຍ. ເປັນຫຍັງຄືໃຊ້ຕົວນີ້ອາຈານ? ໃຊ້ຕົວນີ້ໄດ້ໂລດ ເພາະວ່າຢູ່ໃນສົມຜົນນີ້ນະ ຢູ່ໃນສົມຜົນນີ້ນະ ມັນຈະຊ້ອນຄ່າຂອງລຳດາ ຊ້ອນຄ່າຂອງເວລາຮອບວຽນ ກໍຄືຕົວ t ໃຫຍ່ໄວ້. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ ຖ້າຫາກໂຈດເຂົາເຈົ້າໃຫ້ສົມຜົນມາ ສະແດງວ່າເຂົາເຈົ້າໃຫ້ລຳດາເຮົາມາ ໃຫ້ t ໃຫຍ່ເຮົາມາຊີ້ນະ. ວຽກຂອງເຮົາຄືໄປຊອກເບິ່ງວ່າໃນສົມຜົນນະ ລຳດາເທົ່າເທົ່າໃດ ແລະ t ໃຫຍ່ເທົ່າເທົ່າໃດເນາະ. ແລະ ຕໍ່ໄປແມ່ນອາຈານຈະແນະນຳວິທີການຊອກລຳດາ ແລະ ຊອກຫາ t ໃຫຍ່ເນາະ. ເຊິ່ງໃນການຊອກຫາລຳດາ ແລະ ຊອກຫາ t ໃຫຍ່ນີ້ ແມ່ນເຮົາກະອີງໃສ່ສົມຜົນທີ່ເຂົາໃຫ້ມາ ອີງໃສ່ສົມຜົນທີ່ເຂົາໃຫ້ມາ. ແຕ່ວ່າໃນການນຳໃຊ້ສົມຜົນທີ່ເຂົາໃຫ້ມາຫັ້ນ ສິ່ງທີ່ເຮົາຕ້ອງເຮັດລະແມ່ນຫຍັງ? ໃຫ້ເຮົາລະວັງເດີ. ຖ້າຫາກເພິ່ນໃຫ້ສົມຜົນມາ ໃຫ້ເຮົາລະວັງ. ອາຈານຂໍລຶບອອກກ່ອນ. ຖ້າຫາກເພິ່ນໃຫ້ສົມຜົນມາ ສິ່ງທີ່ເຮົາຕ້ອງລະວັງຄືລະວັງສິ່ງນີ້. ຖ້າເຂົາເຈົ້າໃຫ້ປີຢູ່ທາງໜ້າວົງເລັບ ຫຼື 2 ປີ ຫຼື 5 ປີ ຫຼື 6 ປີ ຫຍັງກໍແລ້ວແຕ່ຢູ່ທາງໜ້າວົງເລັບ, ສິ່ງທີ່ເຮົາຕ້ອງເຮັດຄືໃຫ້ເຮົາຄູນປີເຂົ້າໄປໃນວົງເລັບໃຫ້ມັນເບິດເສຍກ່ອນ, ຄູນປີເຂົ້າໄປໃນວົງເລັບໃຫ້ມັນເບິດເສຍກ່ອນ. ໄດ້. ເປັນຫຍັງຄືວ່າຊັ້ນອາຈານ? ເພາະວ່າໂດຍທົ່ວໄປ ຮູບຮ່າງທົ່ວໄປຂອງສົມຜົນຄື້ນ ເຂົາເຈົ້າບໍ່ໄດ້ຂຽນລັກສະນະນີ້. ຮູບຮ່າງທົ່ວໄປຂອງສົມຜົນຄື້ນຄືຄ່າຂອງໂຕນີ້ນີ້ນະ ຈະຢູ່ທາງໃນວົງເລັບ. ເພາະສະນັ້ນເຮົາຕ້ອງຄູນເຂົ້າໄປທາງໃນກ່ອນເດີ. ເມື່ອເຮົາຄູນເຂົ້າໄປທາງໃນ ເຮົາຈະໄດ້ຫຍັງ? ນີ້ຄືຮູບຮ່າງຂອງສົມຜົນ ເມື່ອເຮົາຄູນປີເຂົ້າໄປທາງໃນ ເຮົາຈະໄດ້ y ເທົ່າກັບຫົກຊິນປີຄູນເຂົ້າໄປກາຍເປັນ PT ສ່ວນ 2 ເນາະ P ຄູນເຂົ້າໄປກາຍເປັນ Px ສ່ວນ 10 ແມ່ນຕິ? ໄອ້ ຫົວໜ່ວຍຊັງຕີແມັດຄືເກົ່າ. ນີ້ຄືສົມຜົນທີ່ເຮົາຈະເອົາໄປນຳໃຊ້ໃນການຊອກຫາຄ່າຂອງລຳດາ ແລະກະຊອກຫາຄ່າຂອງ T ໃຫຍ່. ຊອກແບບໃດອາຈານ? ໃນການຊອກຫາຄ່າລຳດາ ຊອກຫາຄ່າຂອງ T ໃຫຍ່ ແມ່ນເຮົາຈະຕ້ອງທຽບສົມຜົນທີ່ເພິ່ນໃຫ້ມາໃສ່ກັບສົມຜົນທົ່ວໄປຂອງຄື້ນ. ນີ້ຄືສົມຜົນທົ່ວໄປຂອງຄື້ນ. ໝາຍຄວາມວ່າຫຍັງ? ໝາຍຄວາມວ່າຖ້າຫາກວ່າເຮົາຈະແກ້ເລກຂໍ້ນີ້ໄດ້ ສິ່ງທີ່ເຮົາຕ້ອງໄດ້ກໍຄືເຮົາຕ້ອງຈື່ຮູບຮ່າງສົມຜົນທົ່ວໄປຂອງຄື້ນໃຫ້ໄດ້. ຖ້າໃຜບໍ່ຢາກຈື່ກໍຕ້ອງເຮັດບົດໂຈດໃຫ້ມັນຊ້ຳໆ. ນີ້ຄືຮູບຮ່າງທົ່ວໄປຂອງສົມຜົນຄື້ນ. ຫຼັງຈາກທີ່ເຮົາໄດ້ຮູບຮ່າງທົ່ວໄປຂອງສົມຜົນຄື້ນ ແລະ ເຮົາມີສົມຜົນທີ່ເພິ່ນໃຫ້ມາໃນໂຈດແລ້ວ, ຂັ້ນຕອນຕໍ່ໄປໃນການຊອກຫາລຳດາ ຊອກຫາ T ຫັ້ນນະ ແມ່ນໃຫ້ເຮົາປຽບທຽບສຳປະສິດຂອງທັງສອງສົມຜົນ. ປຽບທຽບແບບໃດອາຈານ? ພວກຫຼານສັງເກດເບິ່ງ, ຖ້າຫາກພວກເຮົາຕ້ອງການຊອກຫາ T ໃຫຍ່, ນີ້ຄື T ໃຫຍ່ຢູ່ໃນນີ້ ເຫັນບໍ່? ນີ້ຄືກຸ່ມຂອງ T ໃຫຍ່ ໃຫ້ຈັບອອກມາ ຊອກ T ໃຫຍ່ ຊອກ T ໃຫຍ່ ໂດຍການຈັບໂຕນີ້ເທົ່າກັບໂຕນີ້ ເຫັນບໍ່? ໃນກຸ່ມຂອງ T ໃຫຍ່ມັນມີໂຕ T ນ້ອຍຢູ່ ເຫັນບໍ່? ຈັບກຸ່ມທີ່ມີ T ນ້ອຍມາເທົ່າກັນໄດ້ ເຫັນບໍ່? ຈະໄດ້ຫຍັງ? ໄດ້ 2PT ນ້ອຍສ່ວນ T ໃຫຍ່ ຈັບເທົ່າກັບອັນນີ້ ຈັບເທົ່າກັບໂຕທີ່ເຂົາໃຫ້ມາຫັ້ນ ແມ່ນບໍ່? ຫຼັງຈາກນັ້ນຄູນໄຂວ້ແລ້ວຖອນເອົາ T ໃຫຍ່ ແມ່ນບໍ່? ອາຈານຈະແກ້ລະອຽດສຳລັບຂໍ້ນີ້ ຄູນຂຶ້ນມານີ້ ກາຍເປັນ 4PT ຄູນໂຕນີ້ຂຶ້ນມານີ້ ກາຍເປັນ T ຄູນ PT ແມ່ນບໍ່? ຕັດ ຊຶດ ຊຶດ ເຫັນຫຍັງບໍ່? ເຮົາຈະເຫັນວ່າ 4 ນີ້ເທົ່າກັບ T ໃຫຍ່ ແມ່ນບໍ່? 4 ນີ້ເທົ່າກັບ T ໃຫຍ່ ສະແດງວ່າຫຍັງ? ສະແດງວ່າ T ໃຫຍ່ເທົ່າກັບ 4 ວິ ແມ່ນຕິ? T ໃຫຍ່ເທົ່າກັບ 4 ວິ ໄດ້ໄປແລ້ວ. ອາຈານ ແລ້ວລຳດາຊອກຈັ່ງໃດ? ລຳດາເຮັດແບບດຽວກັນ. ນີ້ຄືກຸ່ມຂອງລຳດາທີ່ມີ x ຢູ່ ໃຫ້ຈັບສຳປະສິດໂຕນີ້ເທົ່າກັບສຳປະສິດໂຕນີ້ເນາະ. ຊອກລຳດາຈາກການຈັບ 2px ສ່ວນລຳດາເທົ່າກັບ px ສ່ວນ 10 ຄູນໄຂວ້ເຊັ່ນກັນ ຄູນໄຂວ້ເຊັ່ນກັນ ຄູນນີ້ຂຶ້ນມານີ້ກາຍເປັນຫຍັງ? ກາຍເປັນ 20px ຄູນນີ້ຂຶ້ນໄປນີ້ກາຍເປັນລຳດາ px ແມ່ນບໍ່? ໄດ້ ຖອນເອົາລຳດາ ຖອນເອົາລຳດາ ຫຼືຈະຕັດກ່ອນກໍໄດ້ ຕັດກ່ອນກໍໄດ້ນີ້. ຖ້າບໍ່ຢາກຖອນກໍຕັດກ່ອນໄດ້ ມັນຕັດໄດ້ຕອນນີ້ ຕັດໄດ້. ສະແດງວ່າຫຍັງ? ສະແດງວ່າລຳດາຂອງເຮົານະ ເທົ່າກັບ 20 ຊັງຕີແມັດ ໄດ້ແລ້ວເດ້ ໄດ້. ຫຼັງຈາກທີ່ເຮົາໄດ້ລຳດາເທົ່າ 20 T ເທົ່າກັບ 4 ສະນັ້ນເຮົາຈະໄດ້ຫຍັງ? ສະນັ້ນເຮົາຈະໄດ້ V ເທົ່າກັບລຳດາສ່ວນ T ລຳດາກໍຄື 20 20 ສ່ວນ T T ແມ່ນ 4 20 ຫານ 4 ຈະອອກຢູ່ 5 ຫົວໜ່ວຍເປັນຊັງຕີແມັດຕໍ່ວິເດີ. ຫົວໜ່ວຍເປັນຊັງຕີແມັດຕໍ່ວິ ເພາະວ່າລຳດາຂອງເຮົາເປັນຊັງຕີແມັດເນາະ. ນັ້ນຄືຂໍ້ທີ 5 ວິທີແກ້ບົດເລກກໍລະນີທີ່ເຂົາເຈົ້າໃຫ້ສົມຜົນຂອງຄື້ນມາ. ນີ້ຄືສູດ ນີ້ຄືສູດ ນີ້ເນາະ. ຫຼືຖ້າໃຜຢາກຊອກ V ຈາກລຳດາຄູນໃຫ້ F ກໍໄດ້ເຊັ່ນກັນ ຊອກລຳດາແບບດຽວກັນ. ຫຼັງຈາກນັ້ນໄປຊອກຫາ F ຊອກຫາ F ເຮັດຈັ່ງໃດ? ກໍເຮັດແບບດຽວກັນ. ຫຼັງຈາກໄດ້ T ແລ້ວກໍໄປຊອກຫາ F ຈາກສູດ F ເທົ່າກັບ 1 ສ່ວນ T ກໍໄດ້ຄືກັນເດີເນາະ. ແຕ່ອາຈານຄິດວ່າແບບນີ້ໜ້າຈະງ່າຍກວ່ານະ. ນັ້ນຄືຂໍ້ທີ 5 ຄຳຕອບຄືອອກ 5 ຊັງຕີແມັດຕໍ່ວິ ຄຳຕອບຂໍ້ B ເນາະ ຄຳຕອບຂໍ້ B ໄດ້. ຕໍ່ໄປຂໍ້ທີ 6 ຂໍ້ທີ 6 ເວົ້າກ່ຽວກັບຫຍັງ? ຂໍ້ທີ 6 ລວດເສັ້ນໜຶ່ງຍາວ 1.5 ແມັດ ຍາວ 1.5 ແມັດ ອັນນີ້ແມ່ນ L ມັດໃຫ້ເຄັ່ງໄວ້ທັງສອງສົ້ນ ຖ້າດີດໃຫ້ເກີດເປັນຄື້ນຈັ້ງ. ບົດຮຽນໂຕນີ້ແມ່ນຄື້ນຈັ້ງ. ຖ້າດີດໃຫ້ເກີດເປັນຄື້ນຈັ້ງທີ່ມີຄວາມຖີ່ຕ່ຳສຸດ ທີ່ມີຄວາມຖີ່ຕ່ຳສຸດ ສະແດງວ່າເກີດຄື້ນຈັ້ງຢູ່ໜຶ່ງລູກ ເກີດຄື້ນຈັ້ງຢູ່ໜຶ່ງລູກ ສະແດງວ່າ n ເທົ່າ 1 ເດີ. ໄດ້ ຈະມີຄວາມຍາວຄື້ນເທົ່າໃດ? ຖາມຫາລຳດາ. ເຮົາມີສູດກ່ຽວກັບຄື້ນຈັ້ງເດີ. ຄື້ນຈັ້ງນີ້ບໍ່ໄດ້ອອກຫຍັງຫຼາຍ. ຄື້ນຈັ້ງນີ້ບໍ່ໄດ້ອອກຫຍັງຫຼາຍ ມີສູດດຽວ ຖ້າໃຜບໍ່ໄດ້ຮຽນກໍໃຫ້ຈື່ເອົາສູດນີ້ລະພໍ ກໍຄືລຳດາເທົ່າກັບ 2 ຄູນໃຫ້ L ສ່ວນໃຫ້ N ເນາະ ຫຼືຈະຂຽນສັ້ນໆງາມໆ ຄືຢູ່ໃນປຶ້ມ ກໍຄືລຳດາເທົ່າກັບ 2L ສ່ວນ N ຊີ້ນະ ໄດ້ບໍ່? ນີ້ຄືສູດຄິດໄລ່ຄວາມຍາວຄື້ນຂອງຄື້ນຈັ້ງ ໂດຍທີ່ N ແມ່ນຈຳນວນລູກຄື້ນ. ຈຳນວນລູກຄື້ນໝາຍເຖິງຈຳນວນອັນນີ້ ນີ້ນະ ໝາຍເຖິງຈຳນວນອັນນີ້ ອັນໜຶ່ງລູກຄື້ນນີ້ ສອງລູກຄື້ນ ສາມລູກຄື້ນ ສີ່ລູກຄື້ນເນາະ. ອັນນີ້ແມ່ນຫຍັງ? ອັນນີ້ເອີ້ນວ່າຂອດຄື້ນນີ້ ຂອດມັນນີ້ເປັນຈຸກ ເປັນຈຸກ ເອີ້ນຂອດເນາະ. ສ່ວນທາງລຸ່ມນີ້ເຮົາເອີ້ນວ່າທ້ອງຄື້ນ ທາງເທິງເອີ້ນສັນຄື້ນ ທ້ອງຄື້ນ ສັນຄື້ນ ໄດ້ບໍ່ນີ້? ໄດ້ນະ. ເຂົາເຈົ້າຊອກຫາຄວາມຍາວຄື້ນເນາະ ເຮົາກໍຈະແທນໃສ່ເລີຍ ຄວາມຍາວຄື້ນລຳດາເທົ່າກັບ 2 ຄູນໃຫ້ L L ແມ່ນ 1.5 ສ່ວນໃຫ້ N N ເທົ່າກັບ 1 ຄວາມຖີ່ຕ່ຳສຸດໃຫ້ເຮົາຈື່ໄວ້ໂລດ ຄວາມຖີ່ຕ່ຳສຸດສະແດງວ່າຄື້ນຈັ້ງດັ່ງກ່າວເກີດພຽງແຕ່ໜຶ່ງລູກຄື້ນ ໜຶ່ງລູກຄື້ນໝາຍເຖິງໜຶ່ງປ້ອງຈັ່ງຊີ້ ເອີ້ນໜຶ່ງລູກຄື້ນເນາະ. ອັນນີ້ຂອດ ອັນນີ້ຂອດ ມີໜຶ່ງປ້ອງ ເອີ້ນໜຶ່ງລູກຄື້ນເນາະ. ແລະ ສະແດງວ່າລຳດາເຮົາເທົ່າຫຍັງ? ເທົ່າກັບ 3 ຫົວໜ່ວຍເປັນແມັດ. ຄຳຕອບຂໍ້ C ຄຳຕອບຂໍ້ C ເນາະ. ນັ້ນຄືຂໍ້ທີ 6. ຖ້າຫາກວ່າໃຜຍັງບໍ່ເຂົ້າໃຈກ່ຽວກັບຄື້ນຈັ້ງ ສາມາດໄປຊອກເບິ່ງວິດີໂອອາຈານຄືນໄດ້ຢູ່ໃນຊ່ອງ YouTube Bright Beginning Academy ນະ. ອາຈານໄດ້ເຮັດໄວ້ຢູ່ ອາຈານໄດ້ໃສ່ເປັນ playlist ໄວ້ ເລື່ອງຄື້ນກົນຈັກນີ້ແຫຼະ ໄປຊອກເບິ່ງ ມັນຢູ່ໃນຫັ້ນເດີ. ໄດ້ ໄປເບິ່ງຂໍ້ທີ 7 ຂໍ້ທີ 7 ຄົນຜູ້ໜຶ່ງສັງເກດເຫັນຟ້າແມບເຫຼື້ອມ 4 ວິຕໍ່ມາລາວໄດ້ຍິນສຽງຟ້າຮ້ອງ. ຖ້າອຸນຫະພູມຂອງອາກາດເວລານັ້ນເທົ່າກັບ 20 ອົງສາເຊ T ເທົ່າກັບ 20 ອົງສາເຊ ອຸນຫະພູມ ຈຸດເກີດຟ້າແມບເຫຼື້ອມຢູ່ຫ່າງຈາກຄົນຜູ້ນັ້ນໄລຍະເທົ່າໃດເນາະ. ອາຈານຈະສົມມຸດໃຫ້ ໂອເຄ ຕຳແໜ່ງນີ້ຄືຄົນ ຕຳແໜ່ງນີ້ຄືຈຸດທີ່ເກີດຟ້າເຫຼື້ອມເນາະ. ເມື່ອຟ້າເຫຼື້ອມ ລາວສັງເກດເຫັນຟ້າແມບເຫຼື້ອມ 4 ວິຕໍ່ມາລາວໄດ້ຍິນສຽງ ສະແດງວ່າຫຍັງ? ຫຼັງຈາກທີ່ຟ້າແມບເຫຼື້ອມ ປ້ຽງຂຶ້ນມານີ້ນະ ສຽງຈະເຄື່ອນທີ່ມາຫາລາວ ສຽງຈະເຄື່ອນທີ່ມາຫາລາວ ໂດຍໃຊ້ເວລາ T ເທົ່າກັບ 4 ວິ. ເຂົາຈະຖາມວ່າຈຸດທີ່ເກີດຟ້າແມບເຫຼື້ອມຢູ່ຫ່າງຈາກຄົນຜູ້ນັ້ນເທົ່າໃດ? ຖາມຫາໄລຍະຫ່າງ ໄລຍະຫ່າງ ແມ່ນບໍ່? ໄອ້ ຄັນຖາມຫາໄລຍະຫ່າງ ອາຈານກຳນົດໄລຍະຫ່າງເປັນ S ເດີ. S ສາມາດຊອກໄດ້ຈາກການເອົາຄວາມໄວຂອງສຽງມາຄູນໃຫ້ກັບໄລຍະເວລາທີ່ສຽງໃຊ້ໃນການເຄື່ອນທີ່ຈາກຈຸດທີ່ຟ້າເຫຼື້ອມຫັ້ນ ຫາຄົນຜູ້ນັ້ນຫັ້ນເນາະ ແມ່ນບໍ່? ສາມາດເຮັດຈັ່ງຊີ້ໄດ້ ເອົາຄວາມໄວຄູນໃຫ້ເວລາໄດ້ເນາະ. ເຊິ່ງເວລາເຮົາຮູ້ລະວ່າສຽງນີ້ນະ ມັນເດີນທາງຈາກຈຸດທີ່ຟ້າຮ້ອງມາຫາຄົນຜູ້ນັ້ນໃຊ້ເວລາຢູ່ 4 ວິເນາະ ເພາະວ່າ 4 ວິຕໍ່ມາລາວໄດ້ຍິນສຽງເດ້ ແລະ ສະແດງວ່າສຽງໃຊ້ເວລາໃນການເດີນທາງຈາກຈຸດທີ່ຟ້າເຫຼື້ອມມາຫາລາວໃຊ້ເວລາຢູ່ 4 ວິ. ບັດນີ້ວຽກຂອງເຮົາຄືຕ້ອງໄປຊອກຫາຄວາມໄວຂອງສຽງ ຄວາມໄວຂອງສຽງວ່າມັນເທົ່າກັບເທົ່າໃດເນາະ. ເຊິ່ງສູດນີ້ກໍອອກເປັນປະຈຳອີກ ຊອກຫາຄວາມໄວຂອງສຽງຢູ່ທີ່ອຸນຫະພູມໃດໜຶ່ງ. ສູດຄິດໄລ່ຄວາມໄວຂອງສຽງເທົ່າກັບ 331 ບວກໃຫ້ 0.6 ແລ້ວມາຄູນໃຫ້ T ທີ່ເປັນອຸນຫະພູມ ບໍ່ແມ່ນເວລາໃດ ອຸນຫະພູມເນາະ. ໄດ້ ຄວາມໄວຂອງສຽງນີ້ມັນຂຶ້ນກັບອຸນຫະພູມຂອງອາກາດໃນເວລານັ້ນໆ. ອຸນຫະພູມເທົ່າກັບເທົ່າໃດນີ້? ອຸນຫະພູມເທົ່າກັບ 20 ສະແດງເຮົາຈະໄດ້ V ເທົ່າກັບ 331 ບວກໃຫ້ 12 ແມ່ນບໍ່? V ເທົ່າກັບ 343 ແມ່ນຕິ? V ເທົ່າກັບ 343. ສະນັ້ນແລ້ວ S ຂອງເຮົາກໍຄືໄລຍະຫ່າງຈາກຈຸດທີ່ຟ້າເຫຼື້ອມມາຫາລາວຫັ້ນ ຈະເທົ່າກັບ 343 ຄູນໃຫ້ 4 ເນາະ. S ເທົ່າກັບ 4 3 12 2 ຈື່ 1 4 4 16 17 7 ຈື່ 1 4 3 12 13 1372 1372 ແມັດ. ຄຳຕອບຂໍ້ C ເນາະ ຄຳຕອບຂໍ້ C ໄດ້ ອອກຫຼາຍ ອັນນີ້ກໍອອກຫຼາຍ ຮຽກວ່າອອກເກືອບທຸກປີກໍໄດ້ຊີ້ນະ. ມັນອອກແຕ່ອັນເກົ່າໆນີ້ແຫຼະ ເລື່ອງເກົ່າໆນີ້ແຫຼະ ກ່ຽວກັບຄື້ນສຽງຊີ້ນະ ກຳໃຫ້ໄດ້ໂລດນີ້ນະ ນີ້ນະ ສູດນີ້ສຳຄັນນີ້ນະ ໄດ້ ສູດນີ້ ນີ້ນະ ຕ້ອງກຳໃຫ້ໄດ້ນີ້ ສູດນີ້ນະ ອັນນີ້ກໍຕ້ອງກຳໃຫ້ໄດ້ອີກນີ້ນະ ນະ ໄດ້ ໄປເບິ່ງຂໍ້ທີ 8 ຂໍ້ທີ 8 ເວົ້າເຖິງຫຍັງ? ຂໍ້ທີ 8 ຂໍ້ທີ 8 ສາຍນຳໄຟຟ້າສອງເສັ້ນຂະໜານກັນ ຫ່າງກັນຢູ່ 4 ຊັງຕີແມັດ ໂຕນີ້ລະແມ່ນໄລຍະຫ່າງລະຫວ່າງສາຍນຳສອງເສັ້ນ ຍາວ 1 ແມັດ ຄືຕົວ L ຍາວ 1 ແມັດເທົ່າກັນ ສະແດງວ່າແຕ່ລະເສັ້ນມີຄວາມຍາວເທົ່າກັນເນາະ. ມີກະແສໄຟຟ້າແລ່ນຜ່ານ 2 ແອມແປ I ເທົ່າກັບ 2 ແອມແປ ແລ່ນຜ່ານແຕ່ລະເສັ້ນໃນທິດດຽວກັນ ສະແດງວ່າ I ທີ່ແລ່ນຜ່ານເສັ້ນທີໜຶ່ງກໍ 2 ແອມແປ I ທີ່ແລ່ນຜ່ານເສັ້ນທີສອງກໍ 2 ແອມແປນະ. ຖາມຫາຫຍັງ? ຄວາມແຮງດຶງດູດລະຫວ່າງສາຍໄຟ ຖາມຫາ F ນະ. ຄືໃນກໍລະນີທີ່ເຮົາມີສາຍໄຟສອງເສັ້ນ ມີສາຍໄຟສອງເສັ້ນວາງຂະໜານກັນ ແລະ ຫ່າງກັນໄລຍະໃດໜຶ່ງ ວາງຂະໜານກັນ ແລະ ຫ່າງກັນໄລຍະໃດໜຶ່ງ ແລ້ວແຕ່ລະເສັ້ນມີກະແສໄຟຟ້າແລ່ນຜ່ານ ແຕ່ລະເສັ້ນມີກະແສໄຟຟ້າແລ່ນຜ່ານ ສິ່ງທີ່ເກີດຂຶ້ນຄືສາຍໄຟທັງສອງສາຍຈະກະທົບຄວາມແຮງຕໍ່ກັນນະ. ແລະ ຖ້າຫາກວ່າກະແສໄຟຟ້າໄຫຼໃນທິດດຽວກັນ ແຮງທີ່ມັນກະທົບໃສ່ກັນຫັ້ນ ຈະມີລັກສະນະນີ້ ກໍຄືມັນເຮັດໃຫ້ສາຍໄຟດັ່ງກ່າວຖືກດູດເຂົ້າຫາກັນ. ເຫັນບໍ່? ເພິ່ນໃຫ້ຊອກຫາແຮງດຶງດູດນີ້ນະ ເນາະ. ເຊິ່ງຂະໜາດຂອງແຮງດຶງດູດນີ້ ຂະໜາດຂອງແຮງດຶງດູດ ກໍຄືແຮງກະທົບລະຫວ່າງສອງເສັ້ນນີ້ລະແມ່ນ ຈະມີຂະໜາດເທົ່າກັບ ອັນນ່າ 2 ຄູນ 10 ກຳລັງລົບ 7 ຄູນໃຫ້ I 1 I 2 ຄູນໃຫ້ L ສ່ວນໃຫ້ D. ນີ້ຄືຂະໜາດຂອງແຮງດຶງດູດລະຫວ່າງສາຍນຳສອງເສັ້ນນີ້ນະ ເນາະ. ສະນັ້ນໃນການຊອກຫາຄວາມແຮງດັ່ງກ່າວ ອາຈານກໍຊິໃຊ້ສູດ F ເທົ່າກັບ 2 ຄູນ 10 ກຳລັງລົບ 7 ເນາະ ຄູນໃຫ້ I 1 I 2 ຄູນໃຫ້ L ແລ້ວມາສ່ວນໃຫ້ D ເນາະ. ເຮົາຈະໄດ້ F ເທົ່າກັບຫຍັງ? 2 ຄູນ 10 ກຳລັງລົບ 7 ຄູນໃຫ້ I 1 ແມ່ນ 2 I 2 ແມ່ນ 2 L ແມ່ນ 1 ແລະ D ແມ່ນ 4 ແຕ່ວ່າ 4 ນີ້ຕ້ອງເປັນ 4 ແມັດເດີ ເທົ່າກັບ 4 ຄູນ 10 ກຳລັງລົບ 2 ແມັດເນາະ. ອັນເດ ປ່ຽນຈາກຊັງຕີແມັດໃຫ້ເປັນແມັດເດີ ອາຈານຂໍແທນໃສ່ເລີຍເນາະ. 4 2 ກັບ 2 ຄູນກັນອອກເປັນ 4 ເນາະ 4 ກັບ 4 ຕັດກັນເນາະ ໄດ້ຫຍັງ? ເຫຼືອ F ເທົ່າກັບ 2 ຄູນ 10 ກຳລັງລົບ 7 ຍ້າຍກຳລັງລົບ 2 ຂຶ້ນໄປກາຍເປັນ 10 ກຳລັງບວກ 2 ກາຍເປັນ 10 ກຳລັງລົບ 7 ຄູນ 10 ກຳລັງລົບ 2 ເນາະ ຄູນ 10 ກຳລັງບວກ 2 ແມ່ນບໍ່? ຍ້າຍຈາກລົບ 2 ຂຶ້ນໄປກາຍເປັນ 10 ກຳລັງບວກ 2 ເນາະ. ສະນັ້ນແລ້ວ F ຂອງເຮົາຈຶ່ງຈະເທົ່າກັບ 2 ຄູນ 10 ກຳລັງລົບ 7 ກໍບວກ 2 ເຫຼືອ 10 ກຳລັງລົບ 5 ຫົວໜ່ວຍເປັນນິວຕັນ. ມີບໍ່? ມີບໍ່? ຄຳຕອບຄືຂໍ້ B ນັ້ນຄືຂໍ້ທີ 8 ນັ້ນຄືຂໍ້ທີ 8. ໄດ້ ຕໍ່ໄປຂໍ້ທີ 9 ຂໍ້ທີ 9 ກໍສາຍໜຶ່ງມີສຳປະສິດສະທ້ອນເອງ ສຳປະສິດສະທ້ອນເອງໝາຍເຖິງຕົວ L ເມື່ອມີກະແສໄຟຟ້າ ເມື່ອມີຄວາມເຂັ້ມກະແສໄຟຟ້າ 3 ແອມແປແລ່ນຜ່ານເຖິງຕົວ I ຈະມີພະລັງງານສະສົມໃນກໍສາຍເທົ່າໃດ? ຖາມຫາຕົວ W ເນາະ. ຄືກໍສາຍນີ້ນະ ກໍສາຍ ຖ້າຫາກວ່າມັນມີກະແສໄຟຟ້າແລ່ນຜ່ານ ຖ້າຫາກມີກະແສໄຟຟ້າແລ່ນຜ່ານ ຈຶດໆໆ ກໍສາຍດັ່ງກ່າວຈະສະສົມພະລັງງານ ກໍຄືຈະມີພະລັງງານ ເຊິ່ງພະລັງງານຂອງມັນຈະເທົ່າກັບ 1 ສ່ວນ 2 L ຄູນໃຫ້ I ກຳລັງ 2 ນີ້ຄືສູດກິໄລພະລັງງານເນາະ. ສະນັ້ນແລ້ວໃນຂໍ້ນີ້ອາຈານກໍຊິໃຊ້ສູດເລີຍ ສູດກິໄລພະລັງງານ W ເທົ່າ 1 ສ່ວນ 2 L ຄູນໃຫ້ I ກຳລັງ 2 ເລີຍ ແທນຄ່າໄດ້ 1 ສ່ວນ 2 ຄູນໃຫ້ L L ແມ່ນ 0.04 ເນາະ ຄູນໃຫ້ I ກຳລັງ 2 I ກຳລັງ 2 ຄືເທົ່າກັບເປັນ 3 ກຳລັງ 2 ເນາະ. 0.04 ອາຈານຈະປ່ຽນມາເປັນ 4 ຄູນ 10 ກຳລັງລົບ 2 ໄດ້ບໍ່? ໄດ້ ມາຄູນໃຫ້ 3 ກຳລັງ 2 ແມ່ນ 9 4 ຫານ 2 ເຫຼືອ 2 2 ຄູນ 10 ກຳລັງລົບ 2 ແລ້ວມາຄູນໃຫ້ 9 ເຮົາຈະໄດ້ພະລັງງານຂອງເຮົາເທົ່າກັບເທົ່າໃດ? 9 2 18 18 ຄູນ 10 ກຳລັງລົບ 2 ຫົວໜ່ວຍເປັນຈູນ ມີບໍ່? ເຂົາເຈົ້າບໍ່ໄດ້ເຮັດເປັນເລກກຳລັງນະ ຄັນຊັ້ນເຮົາກໍບໍ່ເຮັດເປັນເລກກຳລັງ ມັນຈະເທົ່າກັບ 0.18 0.18 ຈູນ. ຄຳຕອບຂໍ້ D ນັ້ນຄືຂໍ້ທີ 9. ເລື່ອງນີ້ແມ່ນກ່ຽວກັບໄຟຟ້າແມ່ເຫຼັກເນາະ ໄຟຟ້າແມ່ເຫຼັກ. ຕໍ່ຂໍ້ທີ 10 ຂໍ້ທີ 10 ເບິ່ງດູ ຂໍ້ທີ 10 ກ່ຽວກັບຫຍັງ? ຂໍ້ທີ 10 ວົງຈອນຈູນ ເປັນວົງຈອນຈູນ ວົງຈອນຈູນ ຫຼືວ່າວົງຈອນສັ່ນໄກວເນາະ ວົງຈອນຈູນ ຫຼືວ່າວົງຈອນສັ່ນໄກວ. ວົງຈອນຈູນມີເຄື່ອງທ້ອນໄຟຟ້າ ມີເຄື່ອງທ້ອນໄຟຟ້າ ເຄື່ອງທ້ອນໄຟຟ້າກໍຄືໂຕ C ເນາະ ອັນນີ້ຄືຄ່າຂອງເຄື່ອງທ້ອນໄຟຟ້າເນາະ. ເມື່ອສາກໄຟຟ້າບັນຈຸເຂົ້າຈົນເຕັມ ແລ້ວນຳອອກໄປຕໍ່ໃສ່ກັບກໍ້ສາຍທີ່ມີສຳປະສິດສະທ້ອນເອງ ສຳປະສິດສະທ້ອນເອງຄືໂຕ L ເນາະ ຄວາມຖີ່ຂອງການສັ່ນໄກວໄຟຟ້າຈະແມ່ນເທົ່າໃດ? ຖາມຫາໂຕ F ນະ ຄືເຮົາມີສູດຄິດໄລ່ໂຕ F ສູດຄິດໄລ່ໂຕ F ກໍຄືຄວາມຖີ່ຂອງວົງຈອນສັ່ນໄກວ ຫຼືວ່າວົງຈອນຈູນນີ້ ຈະມີສູດກໍຄືເທົ່າກັບ 2 ປີ ຮາກຂັ້ນ 2 ຂອງ L ຄູນໃຫ້ C ເນາະ. ເມື່ອມີສູດຈັ່ງຊີ້ ໃນການຊອກຫາໂຕ F ເຮົາກໍສາມາດແທນໃສ່ໄດ້ເລີຍ ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ L L ແມ່ນ 0.5 0.5 ເຮນຣີ ຄູນໃຫ້ 50 50 ນີ້ 50 ໄມໂຄຣຟາຣາ ເທົ່າກັບ 50 ຄູນ 10 ກຳລັງລົບ 6 ຟາຣາເດີ ຢ່າລືມປ່ຽນເດີ. ໄດ້ ເທົ່າກັບ 50 ຄູນ 10 ກຳລັງລົບ 6 ຂຽນຕໍ່ ຂຽນຕໍ່ ເຮົາຈະໄດ້ F ເທົ່າກັບ 1 ສ່ວນ 2 ປີ ໂຕນີ້ຄູນກັນ ຄູນກັນອອກເທົ່າໃດ? ອອກບໍ່ 25 ອັນ ອອກບໍ່ 25 ຄູນກັນຈະອອກ 25 ແມ່ນບໍ່? ອອກຢູ່ 25 ເຫຼືອ 25 ຄູນ 10 ກຳລັງລົບ 6 ໄດ້ເນາະ. ເຮົາຈະໄດ້ F ເທົ່າກັບ F ເທົ່າກັບ 1 ສ່ວນ 2 ປີ ຖອນຮາກເລີຍ 25 ຖອນຮາກເຫຼືອ 5 10 ກຳລັງລົບ 6 ຖອນຮາກເຫຼືອ 10 ກຳລັງລົບ 3 ລອງໄປເຮັດເບິ່ງເດີເນາະ. ສະແດງວ່າເຮົາໄດ້ຫຍັງນີ້? ເຮົາໄດ້ F ເທົ່າກັບ 1 ສ່ວນ 5 ຄູນ 2 ເປັນ 10 ປີ 10 ປີ ອາຈານຍ້າຍ 10 ກຳລັງລົບ 3 ຂຶ້ນໄປເທິງ ກາຍເປັນ 10 ກຳລັງ 3 ຫຼືເທົ່າກັບ 1000 ສ່ວນໃຫ້ 10 ປີເນາະ 1000 ສ່ວນໃຫ້ 10 ປີ ຕັດ ຕັດ ເຫຼືອ 100 ສ່ວນປີ ມີບໍ່ຄຳຕອບ? ມີບໍ່ຄຳຕອບ? 100 ສ່ວນປີ ກໍຄືເທົ່າກັບ 100 ສ່ວນ 3.14 ເນາະ 100 ສ່ວນ 3.14. ອາຈານຂໍອະນຸຍາດໃສ່ຈັກຄິດໄລ່ເລີຍ ອອກຢູ່ 31.84 31.84. 31.84 ເຮີດເນາະ. ຄຳຕອບຄືຂໍ້ D ເນາະ ຄຳຕອບຄືຂໍ້ D ນັ້ນຄືຂໍ້ທີ 10. ໄປເບິ່ງຂໍ້ທີ 11 ຂໍ້ທີ 11 ແມ່ນເປັນທິດສະດີເນາະ ຂໍ້ 11 ເປັນທິດສະດີ ທິດສະດີໂຕນີ້ນອນຢູ່ໃນປະມານບົດທີ 10 ບົດທີ 21 ເນາະ ບົດທີ 21 ເນາະ. ລັງສີອິນຟາເຣດມີຄຸນລັກສະນະແນວໃດ? ຄຳຕອບຄືລັງສີອິນຟາເຣດແມ່ນຈະມີຄວາມຖີ່ຕັ້ງແຕ່ 10 ກຳລັງ 11 ຫາ 10 ກຳລັງ 14. ລັງສີອິນຟາເຣດສາມາດທະລຸກ້ອນເມກ ແລະກະໝອກທີ່ໜາໄດ້. ອັນນີ້ແມ່ນເປັນເນື້ອໃນທີ່ນອນຢູ່ໃນບົດທີ 21 ເລີຍເນາະ. ຖ້າຫາກວ່າເຮົາບໍ່ໄດ້ອ່ານບົດທີ 21 ຫຼືເຮົາບໍ່ໄດ້ຮຽນກ່ຽວກັບບົດທີ 21 ນີ້ນະ ເຮົາກໍອາດຈະຕອບຂໍ້ນີ້ບໍ່ໄດ້ເນາະ. ນັ້ນແຫຼະ ຄຳຕອບຄືຂໍ້ C. ຂໍ້ທີ 12 ຂໍ້ທີ 12 ເມື່ອແຍງແສງເອກະລັງສີໃສ່ສະລິດຄູ່ທີ່ຢູ່ຫ່າງກັນ 3.5 ມິນລີແມັດ ໄລຍະຫ່າງລະຫວ່າງສອງສະລິດຄູ່ແມ່ນຕົວ D ເດີ ສະແດງວ່າ D ເທົ່າກັບ 3.5 ມິນລີແມັດເນາະ. ຫ່າງຈາກຜ່າສາກໄລຍະ 1 ແມັດ ໄລຍະຫ່າງຈາກຝາສາກນີ້ອາຈານໃສ່ເປັນ L ບາງໂຮງຮຽນອາດຈະໃສ່ເປັນຕົວ D ເນາະ ແຕ່ອາຈານໃສ່ເປັນຕົວ L 1 ແມັດ ເກີດການສອດສະຫຼັບກັນຢູ່ເທິງຝາສາກ ເຊິ່ງມີຄວາມກວ້າງຂອງແຖບເງົາເທົ່າກັບເທົ່ານີ້. ຄວາມກວ້າງຂອງແຖບເງົາແມ່ນອີ່ຫຍັງ? ຄວາມກວ້າງຂອງແຖບເງົາໝາຍເຖິງເດນຕາ Y ເດີ ເດນຕາ Y ເທົ່າກັບ 0.2 ມິນລີແມັດ. ຄວາມຍາວຄື້ນແສງເທົ່າກັບເທົ່າໃດ? ຖາມຫາລຳດາເນາະ. ເຮົາມີສູດແມ່ນຫຍັງກ່ຽວກັບການສອດສະຫຼັບຂອງຄື້ນແສງ? ສູດແມ່ນຫຍັງ? ເຮົາມີສູດເດນຕາ Y ເທົ່າກັບລຳດາຄູນ L ສ່ວນ D ແມ່ນບໍ່? ເດນຕາ Y ເທົ່າກັບລຳດາຄູນ L ສ່ວນ D ເນາະ. ຖອນເອົາລຳດາ ຖອນເອົາລຳດາເທົ່າກັບເດນຕາ Y ຄູນໃຫ້ D ສ່ວນໃຫ້ L ແຕ່ວ່າທຸກຢ່າງນັ້ນນີ້ໃຫ້ປ່ຽນເປັນແມັດເດີ ປ່ຽນເປັນແມັດ ເທົ່າກັບເທົ່າໃດນີ້? 3.5 ຄູນ 10 ກຳລັງລົບ 3 ເນາະ. ໂຕນີ້ກໍເທົ່າກັບ 0.2 ຄູນ 10 ກຳລັງລົບ 0.2 ຄູນ 10 ກຳລັງລົບ 3 ເນາະ ຫຼືອາດຈະປ່ຽນມາເປັນ 35 ຄູນ 10 ກຳລັງລົບ 4 ກໍໄດ້ ປ່ຽນໂຕນີ້ມາເປັນ 2 ຄູນ 10 ກຳລັງລົບ 4 ກໍໄດ້ ແທນຄ່າເຂົ້າໄປ. ເດນຕາ Y ເທົ່າກັບ 2 ຄູນ 10 ກຳລັງລົບ 4 ຄູນໃຫ້ D D ລະແມ່ນເທົ່າກັບ 35 ຄູນ 10 ກຳລັງລົບ 4 ເຊັ່ນກັນ ມາສ່ວນໃຫ້ L L ແມ່ນ 1 ເນາະ. ສະນັ້ນເຮົາຈະໄດ້ລຳດາເທົ່າກັບເທົ່າໃດ? 2 ຄູນໃຫ້ 35 ອອກຢູ່ 70 ເນາະ 70 ຄູນ 10 ກຳລັງລົບ 8 ແມັດ. ນີ້ຄືຄວາມຍາວຄື້ນ AA ແຕ່ວ່າເຂົາເຈົ້າບໍ່ໄດ້ປະໃຫ້ຄ່າຂອງລຳດາຢູ່ໃນຫົວໜ່ວຍແມັດເນາະ ເຂົາເຈົ້າປະໃຫ້ເປັນຫົວໜ່ວຍນາໂນແມັດ ເຊິ່ງນາໂນແມັດນີ້ນະ ນາໂນແມັດກໍຄື N ນີ້ນະ ເທົ່າກັບ 10 ກຳລັງລົບ 9. ສະນັ້ນແລ້ວເຮົາກໍຕ້ອງແປງໃຫ້ຕົວເລກຂອງເຮົາເປັນ 10 ກຳລັງລົບ 9 ເຮົາຈະໄດ້ລຳດາເທົ່າກັບຫຍັງ? ເພື່ອໃຫ້ຕົວນີ້ກາຍເປັນ 10 ກຳລັງລົບ 9 ແລ້ວແປງມັນມາເປັນນາໂນ ຖ້າຫາກຕົວນີ້ເປັນ 10 ກຳລັງລົບ 9 ຕົວນີ້ກໍຈະກາຍເປັນ 700 ນະ. ເມື່ອມັນເປັນ 700 ຈະເທົ່າກັບ 700 ຄູນ 10 ກຳລັງລົບ 9 ແມັດເນາະ. ຂັ້ນຕອນຕໍ່ໄປເຮົາແປງຕົວນີ້ໃຫ້ເປັນນາໂນ ຈະໄດ້ລຳດາເທົ່າ 700 700 ເອີຍ ຂຽນຂີ້ຮ້າຍແທ້ 700 ແປງຕົວນີ້ເປັນນາໂນເດີ ນາໂນແມັດ. ຈົບ ຄຳຕອບຄືຂໍ້ D ນັ້ນຄືຂໍ້ທີ 12. ໄປຕໍ່ຂໍ້ທີ 13. ຂໍ້ທີ 13 ອະນຸພາກຄາໂຕດເຄື່ອນທີ່ເປັນເສັ້ນຊື່ຜ່ານບໍລິເວນທີ່ມີຖົງໄຟຟ້າທີ່ມີຄວາມເຂັ້ມເທົ່ານີ້. ນີ້ຄືຖົງໄຟຟ້າ ຖົງໄຟຟ້າສັນຍະລັກໂດຍຕົວ E ນະ ມີ E ເທົ່າກັບ 3.2 ຄູນ 10 ກຳລັງ 4 ໂວນຕໍ່ແມັດ ແລະ ຖົງແມ່ເຫຼັກຂະໜາດເທົ່ານີ້ ຖົງແມ່ເຫຼັກກໍຄືຕົວ B ເນາະ ຫົວໜ່ວຍເປັນເທສລານີ້. ຄວາມໄວຂອງອະນຸພາກຄາໂຕດແມ່ນເທົ່າໃດ? ຄືເຮົາມີສູດຈັ່ງຊີ້ເດີ ສູດກໍຄືເຮົາມີສູດ ເບິ່ງເດີ ໂອເຄ ສູດກໍຄືເຮົາມີສູດ E ເທົ່າກັບ V ຄູນ B ອັນນີ້ຢູ່ປະມານບົດທີ 25 ພຸ້ນບໍເນາະ. ແຕ່ວ່າຖ້າຫາກວ່າເຮົາໄດ້ຮຽນລົງເລິກໃນສ່ວນຂອງໄຟຟ້າແມ່ເຫຼັກ ໃນສ່ວນຂອງບົດທີ 10 ປາຍນີ້ນະ ເຮົາກໍຈະເຫັນສູດໂຕນີ້ເຊັ່ນກັນ ເຮົາກໍຈະເຫັນເນື້ອໃນຂອງໂຕນີ້ເຊັ່ນກັນ ບໍ່ຖ້າໄປຮຽນຢູ່ໃນບົດທີ 20 ປາຍກໍໄດ້ເນາະ. ໂອເຄ ໂດຍທີ່ອັນນີ້ແມ່ນຄວາມເຂັ້ມຖົງໄຟຟ້າ ໂຕນີ້ແມ່ນຂະໜາດຂອງຖົງແມ່ເຫຼັກ ສ່ວນໂຕ V ແມ່ນຄວາມໄວເນາະ. ເຮົາຈະຖອນເອົາໂຕນີ້ເລີຍ V ເທົ່າກັບ E ສ່ວນ B E ແມ່ນ 3.2 ຄູນ 10 ກຳລັງ 4 ສ່ວນ B ແມ່ນ 1.2 ຄູນ 10 ກຳລັງລົບ 3 ເນາະ. ເຮົາຈະໄດ້ V ເທົ່າກັບເທົ່າໃດ? ຍ້າຍໂຕນີ້ໄປ ເອົາໂຕນີ້ຫານກັນ ໄດ້ 3.2 ຫານໃຫ້ 12 ອອກຢູ່ 3.2 ຫານ 12 ຫານ 1.2 ເນາະ ອອກຢູ່ 2.66 2.66 2.66 ຄູນ 10 ກຳລັງ 7 ແມັດຕໍ່ວິ 2.66 ຄູນ 10 ກຳລັງ 7 ແມັດຕໍ່ວິ. ຄຳຕອບນີ້ອາຈານຄິດວ່າເຮົາໜ້າຈະເລືອກເອົາທຽບເທົ່າ 3 ຄູນ 10 10 ກຳລັງ 7 ແມັດຕໍ່ວິໄດ້ເນາະ ເພາະອັນນີ້ມັນເປັນ 2.66 ແລ້ວເນາະ ກາຍ 2.5 ຂຶ້ນມາແລ້ວ ເປັນ 2.66 ແລ້ວ ເຮົາກໍຈະປັດຂຶ້ນໄປເລີຍ ກາຍເປັນ 3 ເລີຍເນາະ 3 ຄູນ 10 ກຳລັງ 7 ນະ. ສະນັ້ນຄຳຕອບຈະເປັນຂໍ້ B ສຳລັບໂຕນີ້ເນາະ. ນີ້ແມ່ນບົດແກ້ເນາະ ບົດແກ້ບົດເສັງສົກຮຽນ 2023-2024 ເບິດສ່ຳນີ້ນະ. ດຽວເຮົາຖ້າເບິ່ງໂຕໃໝ່ນຳ.